ອອດ ອອດ ເຫັນບໍ່? ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາມາເຂົ້າປ່າເນາະ ເຂົ້າປ່າຕາມລຳຫ້ວຍ ຊິມາຈັບກົບກັບອັນລູກອອດ ໂຕຮວກຫັ້ນນະ ເຫັນບໍ່? ຫໍ່ໝົກຮວກເອົາໄຟປ່າໆໆ ນັ້ນແຫຼະທຸກຄົນ. ໂຕນີ້ຄືອາຫານຊັ້ນເລີດເດ້ທຸກຄົນ ແຕ່ວ່າບາງພື້ນທີ່ມັນບໍ່ກິນເນາະ ບໍ່ແມ່ນຄົນໄທ ຖ້າບໍ່ແມ່ນຄົນອີສານນີ້ຊິບໍ່ກິນເນາະ. ເພາະສະນັ້ນ ຕ້ອງເຂົ້າໃຈກັນເດີ ອາຫານການກິນຂອງແຕ່ລະພື້ນທີ່ ແຕ່ລະປະເທດມັນບໍ່ຄືກັນເນາະ ແລ້ວແຕ່ຜູ້ມັກ ຄືເຮົາມັກກິນເນາະ ມັນຈະອອກລົດຊາດຂົມໆ ໜ້ອຍໜຶ່ງ. ນີ້ຄືໂຕຮວກເນາະ ຫຼືວ່າລູກອອດຫັ້ນແຫຼະ ໂຕກົບນ້ອຍຫັ້ນແຫຼະ ເວົ້າງ່າຍໆ. ມາ ປີນີ້ບໍ່ໄດ້ກິນຈັກບັກເທື່ອ ຕ້ອງຫາ ຕ້ອງຫາກິນ. ປີນີ້ນ້ຳແຫ້ງເລັວກວ່າປົກກະຕິ ແຕ່ລະປີນີ້ຍາມນີ້ຍັງບໍ່ແຫ້ງເທື່ອ ແຕ່ປີນີ້ມັນໄປໄວ. ໂອ້ ໂອ້ ນີ້ຫຼາຍໆໆ ເອົາກ້ອງມາ ເອົາກ້ອງມາ ລູກອອດ ລູກອອດ. ດຽວໃຫຍ່ມາມັນກໍຊິກາຍເປັນກົບເດ້ໂຕນີ້ນະ ໄປສຽບເບິ່ງ ເຫັນບໍ່ນີ້ ນີ້ໆໆ. ໂອ້ ໄປໝົກກິນ ເຫັນບໍ່ນີ້ ໂຕອ່ອນມັນຈະເປັນແບບນີ້ ໃຫຍ່ມາຫາງຂາດກໍຊິກາຍເປັນກົບນ້ອຍ. ໄປໝົກກິນ ອາມ່າເພິ່ນມັກແຮງ. ນີ້ຄືແບບວ່າອາຫານຂອງໂປດຂອງອາມ່າເລີຍ. ຖ້າເຮົາບໍ່ຂີ້ຄ້ານນະ ຢູ່ພູຢູ່ປ່າແບບນີ້ໄດ້ກິນເດ້ ອາຫານການກິນມີບໍ່ອຶດ. ມັນຈະຢູ່ຕາມນ້ຳ ນ້ຳນ້ອຍໆ ແບບນີ້ແຫຼະ ໂຕອອດ ລູກອອດເນາະ ຫຼືວ່າໂຕຮວກ ບ້ານຂ້ອຍເອີ້ນວ່າໂຕຮວກເດີ. ມັນກໍຊິໄດ້ອາຫານຊັ້ນເລີດ. ນີ້ໆໆ ເຫັນບໍ່? ນີ້ໆໆ ໂຕນີ້ຄືລູກອອດ ເອົາໄປເຮັດເມນູຫຍັງກິນ ຄືໝົກກິນເດີ ມັນຈະມີລົດຊາດຂົມໆ. ຕອນນ້ອຍກໍບໍ່ມັກກິນ ໃຫຍ່ມາແລ້ວມັກກິນ. ໂຕນ້ອຍຫຼາຍເຮົາກໍບໍ່ເອົາ ເອົາແຕ່ໂຕຢາກໃຫຍ່ນີ້. ໂອ້ຍ ໂອ້ຍ ໂອ້ຍ. ປີນີ້ນ້ຳແຫ້ງເລັວກວ່າຜິດປົກກະຕິ ແປວ່າປີນີ້ໜ້າຈະແຫ້ງແລ້ງ. ຝົນຍັງບໍ່ໄດ້ຝົນຈັກບາດເທື່ອຊ່ວງນີ້. ປົກກະຕິນີ້ໜ້ານີ້ມັນຈະມີຝົນຕົກເດ້ ປີນີ້ຍັງບໍ່ມີຝົນເທື່ອ. ນີ້ ຜູ້ໃດບໍ່ເຄີຍກິນລອງໄປກິນເດີ ລອງໄປກິນເບິ່ງນະ ແຊບ. ແຕ່ວ່າບໍ່ເອົາໂຕລູກຮວກ ລູກອອດຄັນຄາກບໍ່ເອົາເດ້. ອັນນີ້ຄືລູກອອດຂອງກົບ. ເທົ່າ ບໍ່ຮູ້ວ່າໂຕແມ່ມັນໄປໃສ ຍັງບໍ່ເຫັນກົບຈັກໂຕເທື່ອ ເຫັນແຕ່ລູກອອດ. ເບິ່ງ ເບິ່ງ ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ ເຮົາກໍເອົາໄປໃສ່ບັ້ງ ເພາະທີ່ຈິງມື້ນີ້ເຮົາມາຫາໜໍ່ໄມ້ ແລ້ວກໍຫາໜໍ່ໄມ້ບໍ່ໄດ້ຫຼາຍ ແລ້ວກໍເຮົາມາຫາອັນນີ້ຕໍ່ ຄືມາເຂົ້າປ່າເທື່ອໜຶ່ງຕ້ອງໄດ້ຫຼາຍເມນູກັບໄປ. ປູ. ນີ້ແບບນີ້ມີປູ ແຕ່ວ່າເອົາບໍ່ໄດ້ ໜ້າຈະເອົາບໍ່ໄດ້ ເພາະມັນເປັນຄົກຫີນນະ. ໂອ້ ອັນນີ້ມີແນ່ນອນແຫຼະທຸກຄົນ ເອົາບໍ່ໄດ້. ບາງທີຈົກປູ ຈົກປູຢູ່ກໍເຈີງູກໍມີເດ້. ໂອ້ຍ ປູນ້ອຍ ບໍ່ ປູນ້ອຍ ປູນ້ອຍ ປ່ອຍ ລໍໃຫ້ມັນໃຫຍ່ກ່ອນ. ນີ້ໆໆ ມາເບິ່ງ ນີ້ເຫັນບໍ່? ກ່ອນຊິກາຍມາເປັນລູກອອດນີ້ ມັນຈະເປັນ ນີ້ໆ ເຫັນບໍ່? ນີ້ຄືລູກອອດຢູ່ໃນໄຂ່ຂອງມັນ. ເຫັນບໍ່ຕາກ້ອງ? ນີ້ຄືໂຕຮວກນ້ອຍເນາະ ຍັງເປັນໄຂ່ຢູ່ ໄຂ່ກົບ ເອົາໄວ້ ໂອ້ ບັກຫຼາຍໆ. ໂອ້ ລູກອອດ ລູກອອດ ເຫັນບໍ່? ໂອ້ ຂາວຄື ຂາວຄື ນີ້ ໂອ້ ມີໄຂ່ ເຫັນບໍ່? ໄຂ່ປູເປັນ ເຫັນບໍ່? ຕາກ້ອງເອົາຊູມມາເບິ່ງ. ໂອ້ ນີ້ຄືໄຂ່ປູເດີ ແຕ່ວ່າເຮົາບໍ່ເອົາເນາະ ປະໃຫ້ມັນອອກແມ່ແຜ່ລູກກ່ອນ. ໂອ້ ມີ ປ່ອຍເຂົ້າໄປບ່ອນອື່ນ ບ່ອນມີຮູ. ນີ້ມີປູອີກ ມີໄຂ່ປູ ໄຂ່ປູ ໄຂ່ກົບອີກ. ປ່ອຍເຂົ້າໄປໃນນີ້ ໄປຮູລະ. ນີ້ ມາເບິ່ງ ມາເບິ່ງພີ້ ໄຂ່ກົບ ໄຂ່ກົບບັກຫຼາຍ. ສົງໄສໜ້າຈະມີແມ່ມັນຢູ່ນີ້ ນີ້ ນີ້ຄືໄຂ່ກົບເດ້ ເຫັນບໍ່? ໂອ້ ບັກໃຫຍ່ ນີ້ ໄຂ່ກົບ. ປະໃຫ້ມັນອອກກ່ອນ. ຕອນນີ້ຕາມຫາແມ່ມັນກ່ອນ. ໂອ້ ມີຮູ ມີຮູ. ບໍ່ໄດ້. ນີ້ ກໍ ນີ້ທຸກຄົນ ເຮົາກໍໄດ້ໂຕຮວກມາ ພໍໄດ້ກິນນະ ໄປໝົກກິນເນາະ. ດຽວຢາກກິນສີມືອາມ່າຫັ້ນເນາະ ອາມ່າເພິ່ນຊິເຮັດໃຫ້ກິນ. ນີ້ ຜູ້ໃດບໍ່ເຄີຍກິນ ແນະນຳເນາະ ໄປເຮັດກິນເບິ່ງ ລົດຊາດມັນຈະອອກຂົມໆໜ້ອຍໜຶ່ງ. ນີ້ຄືລູກອອດ ຫຼືວ່າໂຕຮວກ ຫໍ່ໝົກຮວກນີ້ແຊບເດີ ເອົາໃສ່ສົ້ມພົດໜ້ອຍໜຶ່ງ ສຸດຍອດເລີຍ ອອກສົ້ມໆ ຂົມໆໜ້ອຍໜຶ່ງນະ. ນີ້ ມື້ນີ້ເຮົາກໍຊິໄດ້ອາຫານໄປສອງເມນູແລ້ວເນາະ. ທີ່ຈິງມື້ນີ້ຕັ້ງໃຈ ຄວາມຫຼັກໆ ຕັ້ງໃຈມາຄືມາຫາໜໍ່ໄມ້ ແລ້ວກໍຫາໜໍ່ໄມ້ແລ້ວ ແລ້ວກໍມາຫາໂຕນີ້ ແລ້ວຕໍ່ໄປເຮົາຊິໄປຫາປາອີກ. ນີ້ບັນຍາກາດຍາມແລ້ງ ໜ້າແລ້ງນະ. ນີ້ຄືໝາກຫຼອດເດີ ໝາກຫຼອດປ່າເນາະ. ໝາກຫຼອດປ່າໂຕນີ້ຈະອອກລົດຊາດຫວານໆເດີ ແຕ່ວ່າໜ່ວຍຂອງມັນນີ້ນ້ອຍໆໜຶ່ງ ສ່ຳນີ້ ສ່ຳນີ້ແຫຼະ. ຕອນນີ້ຍັງບໍ່ເປັນໝາກເທື່ອ. ອັນນີ້ຄືໝາກຫຼອດປ່າ ບາຍແມ່ນຫຍັງທຸກຢ່າງຄືກັນໝົດເນາະ ຕ່າງແຕ່ວ່າໜ່ວຍມັນນ້ອຍໆ ແລ້ວກະຈະມີລົດຊາດຫວານໂຕນີ້. ນີ້ຄືຕົ້ນໝາກຫຼອດປ່າ. ຄືໜ້າແລ້ງແບບນີ້ມັນຈະມີຫຼາຍໆຢ່າງໃຫ້ເຮົາຫາເນາະ. ດຽວຕໍ່ໄປກໍໃກ້ຊິຮອດລະດູຫານ້ຳເຜິ້ງກັນແລ້ວ. ນ້ຳເຜິ້ງເລີ່ມຫາຕັ້ງແຕ່ເດືອນມີນາຂຶ້ນໄປຫາເດືອນພຶດສະພາ. ນ້ຳເຜິ້ງເດືອນ 5 ເນາະ ຈະມີລົດຊາດຫວານ. ເດືອນ 5 ເດືອນພຶດສະພາເນາະ ຈະມີລົດຊາດຫວານເດີນ້ຳເຜິ້ງ. ແຕ່ວ່າເລີ່ມມີແຕ່ຕອນນີ້ໄປແລ້ວ ໂດຍສະເພາະແມ່ນນ້ຳເຜິ້ງໂຕມິ້ມ ໂຕມິ້ມເນາະ ມັນຈະມີຊ່ວງນີ້ ຊ່ວງຖັງໄຫນີ້ແຫຼະ. ນີ້ຄືວິຖີຊີວິດຕອນເຮົາກາຍບ້ານໄປເນາະ ຫ່າງຈາກບ້ານໄປນານໆ ກໍຄິດຮອດບັນຍາກາດແບບນີ້ເດ້. ນີ້ ໂອເຄທຸກຄົນ ຕອນນີ້ເຮົາຊິອອກໄປຫາປາ ປາພັນອີກ. ບັນຍາກາດ ເຫັນງົວເຫັນຄວາຍແມ່ນຫຍັງລ້ຽງບັກຫຼາຍໆພີ້ນະ. ທາງໝູ່ບ້ານເຂົາຊິລ້ຽງບ່ອນດຽວກັນໝົດເດ້. ຄືເສັ້ນທາງທີ່ເຮົາມາທາງນີ້ນີ້ ມັນບໍ່ມີບ້ານ ບໍ່ມີບ້ານຄົນເລີຍເດ້ ບໍ່ມີໝູ່ບ້ານ. ຈະເປັນປ່າ ແບບວ່າປ່າຫາກິນຂອງບ້ານເນາະ. ຫຼາຍໆ ຫຼາຍພັນ ຫຼາຍພັນໄລ່ ເປັນໝື່ນໄລ່ພຸ້ນແຫຼະ. ໂອ້ ເຫັນນົກ. ໂອເຄທຸກຄົນ ໃຜມັກວິຖີຊີວິດບ້ານໆແບບນີ້ກໍຕິດຕາມໄວ້ເລີຍ ເວລາພວກຂ້ອຍລົງຄລິບແລ້ວຈະໄດ້ເຫັນເນາະ.